ຄິດເບິ່ງເນາະພີ່ນ້ອງ ເຈົ້າໜ້າທີ່ເພິ່ນຮັກສາຄວາມສະອາດເນາະ ສຸດຍອດອີ່ຫຼີ. ໂອ້ຍ ຢູ່ທຸກຊອກທຸກມຸມ. ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍຄືເກົ່າເນາະ. ບ່າວສົມໝາຍຊິພາມາເບິ່ງວ່າ ຢູ່ຫ້າແຍກລາດພ້າວ ຫຼືວ່າສະຖານີລົດໄຟຟ້າເນາະ, ສະຖານີຫ້າແຍກລາດພ້າວເນາະພີ່ນ້ອງ ຫຼືວ່າສະຖານີພະຫົນໂຍທິນເນາະພີ່ນ້ອງ. ບ່າວສົມໝາຍມາມື້ນັ້ນນະ ຂາຍຂອງບົນສະພານລອຍ ຫຼືວ່າຢູ່ບົນສະກາຍວອກນີ້ເຕັມເລີຍເນາະພີ່ນ້ອງ. ແຕ່ມື້ນີ້ບ່າວສົມໝາຍວ່າຊິເຫັນບໍ່ ຫຼືບໍ່ເຫັນເນາະ, ດຽວບ່າວສົມໝາຍພາມາເບິ່ງວ່າເພິ່ນເປັນເພາະສາເຫດຫຍັງ ເພິ່ນຈັ່ງບໍ່ໃຫ້ມາຂາຍເນາະ. ນີ້ ບໍ່ເຫັນພີ່ນ້ອງ, ປົກກະຕິຊິຂາຍເຕັມເລີຍເດ້ພີ່ນ້ອງ ຢູ່ໃນນີ້ ນີ້ ຕາມໂຊນນີ້ເນາະ ນີ້ໂຊນນີ້ ແລ້ວກໍໄປໂຊນນັ້ນເນາະພີ່ນ້ອງ. ເພາະວ່າມື້ທີ່ວ່າບ່າວສົມໝາຍມາຖ່າຍມື້ນັ້ນ ແຕ່ວ່າບ່າວສົມໝາຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ແຕ່ວ່າຕອນເຈົ້າໜ້າທີ່ເພິ່ນມາໄລ່ເນາະ ມາໄລ່ບໍ່ໃຫ້ຂາຍຂອງບົນສະກາຍວອກເນາະພີ່ນ້ອງ. ຄືເພິ່ນບໍ່ຮູ້ ບ່າວສົມໝາຍບໍ່ຮູ້ດອກວ່າເປັນເພາະຫຍັງເນາະ ເພິ່ນຈະບໍ່ໃຫ້ຂາຍເນາະ. ກໍຄື ຫຼືວ່າເປັນເກະກະບົນທາງຍ່າງບໍ່ເດີພີ່ນ້ອງ. ກະບ່າວສົມໝາຍກໍເຂົ້າໃຈຄົນທຳມາຫາກິນເນາະ, ແຕ່ວ່າເພິ່ນບໍ່ໃຫ້ຂາຍກໍຄືບໍ່ຕ້ອງຂາຍເນາະ. ຢູ່ນີ້ກໍຈະເປັນແບບວ່າ ອັນນີ້ເນາະພີ່ນ້ອງ ສວນສົມເດັດເນາະພີ່ນ້ອງເນາະ ຍ່າ ສວນສົມເດັດຍ່າ ນີ້ຢູ່ນີ້ເນາະພີ່ນ້ອງ. ບ່າວສົມໝາຍບໍ່ໄດ້ອວຍບໍ່ໄດ້ຫຍັງເດ້ພີ່ນ້ອງເອີຍ, ບໍ່ເຫັນອີ່ຫຼີນີ້. ທີ່ວ່າມື້ນັ້ນທີ່ວ່າ FC ບ່າວສົມໝາຍໄດ້ຄອມເມັນມາວ່າ ເປັນຫຍັງເຈົ້າໜ້າທີ່ ຫຼືວ່າຕຳຫຼວດຄືບໍ່ມາໄລ່ມາຈັບເພິ່ນໄປໃຫ້ເບິດເນາະ. ນີ້ກໍບ່າວສົມໝາຍກໍມາຖ່າຍເບິ່ງ ໃຫ້ເບິ່ງອີກລອບໜຶ່ງເນາະພີ່ນ້ອງ. ບໍ່ມີແລ້ວເດີພີ່ນ້ອງເດີ, ໜ້າຊິເຈົ້າໜ້າທີ່ເພິ່ນເອົາໄປລຽບຮ້ອຍແລ້ວເນາະ, ເພິ່ນບໍ່ໃຫ້ມາຂາຍຢູ່ຂ້າງບົນນີ້ເນາະ. ຄືວ່ານັ້ນແຫຼະພີ່ນ້ອງ, ຖ້າເຮົາມາຂາຍຢູ່ຂ້າງບົນ ກໍຊິເປັນແບບວ່າເກະກະທາງເດີນທາງຍ່າງເພິ່ນເນາະ, ເພິ່ນບໍ່ໃຫ້ມາຂາຍ. ແລ້ວເຮົາຍ່າງສວນໄປສວນມາແບບນີ້ ເພິ່ນກໍບໍ່ໃຫ້ມາຂາຍເນາະ. ແລ້ວກໍມາຈຸດໆນີ້ນີ້ ບ່າວສົມໝາຍເຫັນນີ້ ຄືເພິ່ນນັ່ງຂາຍຢູ່ນີ້ເນາະພີ່ນ້ອງ, ນັ່ງຂາຍຢູ່ນີ້ເຕັມເລີຍຢູ່ໃນນີ້, ຄົນຍ່າງຈົນຊິຍ່າງກໍບໍ່ໄດ້ເນາະພີ່ນ້ອງ. ຢູ່ນີ້ຈຸດໜຶ່ງທີ່ບ່ອນບ່າວສົມໝາຍເຫັນ, ແລ້ວກໍມາຈຸດນີ້ ແລ້ວກໍຈຸດນັ້ນເນາະພີ່ນ້ອງ, ສາມຈຸດ ສີ່ຈຸດນີ້ແຫຼະ ໄປຮອດພຸ້ນເນາະ. ອັນນີ້ກໍຈະເປັນແບບວ່າສະກາຍວອກຍ່າງໄຕ່ບົນທາງລົດໄຟຟ້າເນາະພີ່ນ້ອງ, ລົດໄຟຟ້າສາຍສີຂຽວເຮົານີ້ແຫຼະເນາະພີ່ນ້ອງເນາະ. ນີ້ເນາະ ສະຖານີຫ້າແຍກລາດພ້າວນີ້ ນີ້ ບໍ່ມີເນາະພີ່ນ້ອງເນາະ, ບໍ່ມີໃຫ້ມາໃຫ້ຂາຍແລ້ວເດ້ພີ່ນ້ອງເອີຍ. ເພິ່ນຊິວາງຂາຍຕາມນີ້ໄປຕະຫຼອດເລີຍເນາະ ແຕ່ກີ້ເນາະ. ເພາະວ່າມາມື້ນີ້ ບ່າວສົມໝາຍໄດ້ມາຖ່າຍໃຫ້ພີ່ນ້ອງເບິ່ງ ຫຼືວ່າໃຫ້ພີ່ໆ FC ທຸກຄົນໄດ້ເບິ່ງເນາະ. ບໍ່ມີແລ້ວເດີພີ່ນ້ອງ, ເປັນເພາະສາເຫດຫຍັງເນາະ ເພິ່ນຈະບໍ່ໃຫ້ຂາຍ? ກະຄອມເມັນບອກບ່າວສົມໝາຍມາແດ່ເດີ, ຜິດກົດໝາຍບໍ່ ຫຼືວ່າມັນເກະກະທາງຍ່າງບໍ່ ກະແມ່ນເນາະພີ່ນ້ອງ. ຜູ້ໃດຮູ້ກະຄອມເມັນມາບອກບ່າວສົມໝາຍແດ່ເດີຄັບ. ອັນນີ້ກໍຈະເປັນຫ້າງເນາະ ເຊັນທັນລາດພ້າວເນາະພີ່ນ້ອງເນາະ. ນີ້ຄືຫ້າງສັບພະສິນຄ້າເນາະພີ່ນ້ອງ, ຄົນທ່ຽວມາທ່ຽວມາຫຍັງນີ້ພີ່ນ້ອງເອີຍ ເຕັມເລີຍຢູ່ຂ້າງໃນຫ້າງນີ້ກໍໄດ້. ນີ້ກໍມີຄົນໄທ ຄົນຕ່າງຊາດປະສົມກັນຢູ່ໃນນີ້ແຫຼະເນາະພີ່ນ້ອງ. ເພິ່ນມາທ່ອງທ່ຽວ ມາທ່ຽວ ມາທ່ຽວຫຼາຍໆ ພີ່ນ້ອງເອີຍ ນີ້. ໂອ້ໂຫ ນີ້ພີ່ນ້ອງ ມາກັນຫຼາຍໆເນາະພີ່ນ້ອງເນາະ, ບໍ່ວ່າເປັນແບບໃດແບບໃດເນາະພີ່ນ້ອງ, ມີເບິດທຸກຄົນເລີຍເນາະພີ່ນ້ອງເນາະ. ໂອ້ໂຫ ນີ້ ນີ້ກໍຈະເປັນຫ້າງ ບ່ອນທີ່ວ່າເຂົ້າຫ້າງເນາະພີ່ນ້ອງ. ອັນນີ້ກໍຈະເປັນຫ້າງເນາະພີ່ນ້ອງເນາະ, ນີ້ຫ້າງລາດພ້າວເນາະ. ຫ້າແຍກລາດພ້າວເນາະພີ່ນ້ອງ ຫ້າງໃຫຍ່ເລີຍເດ້ນີ້ພີ່ນ້ອງເອີຍນີ້. ໂອ້ໂຫ ດຽວບ່າວສະໝາຍຊິພາຍ່າງໄປເບິ່ງອີກບ່ອນຈຸດໜຶ່ງເນາະພີ່ນ້ອງເນາະ ວ່າສວຍງາມສ່ຳໃດເນາະພີ່ນ້ອງ. ໂອ້ ນີ້ເບິ່ງຊົມນຳກັນມາຍາວໆ ພີ່ນ້ອງເອີຍ. ນີ້ຄືສະຖານີຫ້າແຍກລາດພ້າວເນາະພີ່ນ້ອງເນາະ BTS ນີ້ເນາະ ນີ້ເນາະ. ມີເບິດທຸກຢ່າງພີ່ນ້ອງເອີຍ. ນີ້ວ່າແຕ່ພີ່ນ້ອງຢາກມາທ່ຽວມາຫຍັງເນາະ ເຂົ້າໄປຍ່າງເຢັນໆ ຢູ່ໃນແອເນາະພີ່ນ້ອງ. ທາງນັ້ນກໍຈະເປັນແບບວ່າບັນໄດເລື່ອນເນາະພີ່ນ້ອງເນາະ. ເຮັດ ໂອ້ ປະເທດໄທເຮັດໄດ້ເບິດທຸກຢ່າງເລີຍພີ່ນ້ອງ ແບບວ່າໃຫ້ສະດວກສະບາຍ ບໍ່ໃຫ້ເດີນເນາະ. ເຈົ້າເມື່ອຍຍ່າງມາແຕ່ໄກແຕ່ໃດ ເຈົ້າມາຢືນແຄ່ບໍ່ກີ່ຊົ່ວໂມງ ບໍ່ກີ່ວິນາທີ ກໍມີແຮງແລ້ວເນາະພີ່ນ້ອງ ບໍ່ຕ້ອງຍ່າງເດີນຂຶ້ນເດີນລົງເນາະ. ແຄ່ມາຢຽບບັນໄດປຶບ ແລ້ວກໍເດີນຢືນຢູ່ຊື່ໆເລີຍ ໃຫ້ໄຫຼຂຶ້ນໄປເອງເນາະພີ່ນ້ອງ. ໂອ້ໂຫ ນີ້ ສະໝອງປະເທດຄົນໄທເນາະ ສະໝອງຄົນໄທນີ້ອະລັງການຂະໜາດເລີຍພີ່ນ້ອງ ຄິດໄດ້ທຸກຢ່າງ ເຮັດຫຍັງກໍໄດ້ເນາະ. ອັນນີ້ກໍຈະເປັນເຊັນທຣັນລາດພ້າວໃຫຍ່ເລີຍເດ້ພີ່ນ້ອງເອີຍນີ້ ທີ່ວ່າຄົນມາທ່ຽວມາຫຍັງ ຕາກອົງຕາກແອເນາະ ມາຍ່າງຫຼິ້ນຍ່າງທ່ຽວ ໂອ້ໂຫ ສຸດຍອດເລີຍພີ່ນ້ອງ. ນີ້ແຫຼະ ເບິ່ງເອົາພີ່ນ້ອງ ໂຄງສ້າງທາງລົດໄຟເພິ່ນ ຍືດອອກໄປຫຍັງພີ່ນ້ອງ ຍືດອອກມາຄັກມາແນ່ອີ່ຫຼີບໍ່ ເບິ່ງເອົາແນ່ ນີ້ໆໆ ບໍ່ຢ້ານມັນຫັກບໍ່ພີ່ນ້ອງເອີຍ. ນີ້ ບ່າວສະໝາຍລະຢ້ານມັນຫັກລົງມາໄດ໋ນີ້ ຄວາມແຂງແກ່ງຂອງເພິ່ນເນາະ. ອັນນີ້ຄືຖະໜົນລາດພ້າວເນາະ ແຖວຫ້າແຍກລາດພ້າວນີ້ ເພິ່ນເຮັດທາງລົດໄຟນີ້ ຄືວ່າແຍກອອກໄປຈັ່ງຊີ້ເນາະ ມາເກາະຢູ່ກັບລິມບິນໜຶ່ງ ເປັນຕາຢ້ານເນາະ ແຕ່ວ່າແຂງແກ່ງດີເດ້ພີ່ນ້ອງເອີຍ. ເອົາ ຜູ້ໃດມັກຄລິບນີ້ກໍກົດໄລກົດແຊບ່າວສະໝາຍແດ່ເດີຄັບເດີ. ບ່າວສະໝາຍກໍຊິຂໍໄດ້ ຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ ວ່າຜູ້ໃດມັກຄລິບນີ້ກໍກົດໄລກົດແຊກົດຕິດຕາມໃຫ້ບ່າວສະໝາຍ ເພື່ອເປັນກຳລັງໃຈເນາະພີ່ນ້ອງ. ເພາະວ່າພີ່ນ້ອງທັງຝັ່ງລາວຝັ່ງໄທເນາະ ຂໍຂອບມຸກຂອບຄຸນຫຼາຍໆເດີຄັບ ທີ່ເຂົ້າມາຮັບຊົມຄລິບຂອງບ່າວສະໝາຍ. ບ່າວສະໝາຍຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ ຂໍກ່າວຄຳວ່າສະຫວັດດີ ແລະ ສະບາຍດີເດີພີ່ນ້ອງທຸກໆຄົນຄັບຜົມ. ສະຫວັດດີຄັບ.